ຕົວນີ້ຈະເປັນເສົາພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ທີ່ແຍກທາງເຂົ້າ ກະຄືບ່ອນທີ່ວ່າເຮົາຈະສ້າງບ້ານໃຫ້ນ້ອງບົວນ້ອງບີພີ່ນ້ອງເອີຍເນາະ. ນີ້ກະຕົວນີ້ເປັນທາງຫຼວງເນາະ. ນີ້ກະຕົວນີ້ເປັນໂຮງໝໍລະດັບອຳເພີພີ່ນ້ອງເນາະ ຫຼືວ່າໂຮງໝໍເມືອງຜາອຸດົມ ແຂວງບໍ່ແກ້ວເນາະພີ່ນ້ອງເນາະ. ນີ້ ແລ້ວກະແຍກທາງທີ່ວ່າເຮົາຈະເຮັດບ້ານໃຫ້ນ້ອງບົວນ້ອງບີ ກະເປັນແຍກທາງນີ້ພີ່ນ້ອງເນາະ. ນີ້ ເຂົ້າໄປຮອດບ່ອນຫັ້ນ ແລ້ວກະລົງມາ ລົງໄປໜ້ອຍດຽວພີ່ນ້ອງເນາະ ເຂົ້າໄປປະມານ 100 ແມັດນີ້ແຫຼະພີ່ນ້ອງເນາະ ປະມານ 80 ຫຼືວ່າ 90 ແມັດນີ້ແຫຼະ ຍັງບໍ່ຮອດ 100 ແລ້ວກະລົງໄປຫັ້ນໜ້ອຍໜຶ່ງ ປະມານ 30-40 ແມັດນີ້ແຫຼະເນາະ. ນີ້ກະຄືຕອນນີ້ຄູດອຍມາຖ່າຍຢູ່ບ່ອນນີ້ພີ່ນ້ອງເນາະ ກະຄືຄູດອຍໄດ້ວ່າໃນຄລິບທີ່ແລ້ວຫັ້ນແຫຼະ ກະຄືມື້ນີ້ເຮົາຈະສັ່ງວັດສະດຸກໍ່ສ້າງເນາະ ບໍ່ວ່າຈະເປັນແຮ່ຊາຍແມ່ນຫຍັງຕ່າງໆ ພີ່ນ້ອງເນາະ ແລ້ວກະຈະໃຫ້ນາຍຊ່າງເພິ່ນເລີ່ມເຮັດ ຫຼັງຈາກທີ່ວ່າເຮົາໄດ້ລ່າຊ້າໄດ້ 2 ອາທິດເນາະພີ່ນ້ອງເນາະ. ແລ້ວກະມື້ນີ້ຄູດອຍຈະມາເລັ່ງນີ້ ດຽວນີ້ຄູດອຍຍັງຢູ່ນີ້ຖ້າ ກະຄືລົດຕ່າງແຮ່ຕ່າງຊາຍມາພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ຮູ້ທາງ ບອກຄູດອຍມາຢູ່ນີ້ຖ້າເນາະ. ຄູດອຍກະເລີຍມາຢູ່ນີ້ຖ້າ ດຽວເພິ່ນກະຊິມາເນາະ. ຕອນນີ້ລົດຕ່າງແຮ່ຂອງເຮົາມາເປັນທີ່ຮຽບຮ້ອຍພີ່ນ້ອງເອີຍ ກຳລັງຖອຍລົດລົງມາເນາະ. ທາງມັນຢາກແຄບໜ້ອຍໜຶ່ງ. ໄມ້ໄດ້ ໄມ້ໄດ້ ເຂົ້າໄປໄດ້ ນີ້ມາຕາມທາງນີ້. ນີ້ມາຕາມທາງນີ້ກະໄດ້. ມາເບິ່ງເບິ່ງ. ນີ້ບໍ່ ເຂົາຕັດເມື່ອກີ້ມາ ມາຕາມນີ້. ພາມາປັນຕໍ່ແລ່ນນີ້ ຢຽບ ຢາງພຸດເລີຍແຫຼະ. ໂອ້ໂຫ ລົດໜັກ. ຕໍ່ໄດ້ ຕົວນີ້ຕິ. ເບີ 1 ກະອັນນ່າ ກຳໄລ ກຳໄລ ເອົາຕໍ່ມັນ ອະນາໄມກ່ອນຫວາ. ບໍ່ມີຜ້ານະ. ຖ້າອະນາໄມກໍຈະບອກເຈົ້າຂອງເຮືອນເຂົາມານະ. ເພາະບໍ່ໄດ້ ນີ້ຢູ່ລຸ່ມຢູ່. ບໍ່ອະນາໄມກໍໄດ້ຕິ. ປຸກເຮືອນ. ໂອ້ ກວ້າງ ນີ້ ເຂົ້າມານີ້ໂລດ. ນີ້ບ່ອນປຸກ ຊິປຸກຢູ່ນີ້. ມັນມີຕໍໄມ້ພີ່ນ້ອງເນາະ ເຈົ້າຂອງລົດບໍ່ຢາກລົງມາ ມັນລຳບາກ ແຕ່ວ່າກໍຈຳເປັນ. ຖ້າຈະອະນາໄມຈະບອກອັນເຈົ້າຂອງເຮືອນເພິ່ນມາ ອັນນັ້ນ ມາແລ້ວກໍແຕ່ແຮງເນາະ. ຕີນດາດມານີ້ ມາພີ້ກໍຕໍ່ແຮງລະ. ຫັກບໍ່ພີ້ຈະແລ້ວບໍ່? ບໍ່ໄດ້ ຕໍ່ຫັ້ນໄງ ຕໍ່ໄລ່ຢູ່ພຸ້ນນະ ມານີ້ນະ ແມ່ນນີ້ເນາະ. ຮ້ອຍ. ນີ້ ດຽວນີ້ມາຮອດຕອນແລງພີ່ນ້ອງເນາະ. ກະຕອນເຊົ້ານີ້ລະແມ່ນແຮ່ພີ່ນ້ອງເນາະ, ຕອນນີ້ຕອນແລງລະແມ່ນຊາຍພີ່ນ້ອງເອີຍ. ໂຕນີ້ຈະເປັນເສົາພີ່ນ້ອງເອີຍເນາະ, ແຕ່ວ່າເສົານີ້ທາງເຈົ້າຂອງຮ້ານເພິ່ນມາບໍ່ບອກ. ເອີຍ ດຶງອອກໄດ້ ບໍ່ເປັນຫຍັງ. ເປັນຊາຍບໍ່ເປັນຫຍັງເນາະ, ບໍ່ແມ່ນແຮ່ເນາະ. ເອີ ໂຕແຮ່ ອັນນີ້ ໂຕນີ້ຍັງໄມ້ ເກັບໄວ້. ໂຕນີ້ນີ້ເອົາອັນນ່າໄມ້ແບບ ໃນການຕ້ອງໃຊ້ໄມ້ແບບ. ໂອ້ ເອົາໄມ້ແບບ ເອົາ ມື້ນີ້ຈະເອົາມາແລ້ວໄມ້ນະ ແຕ່ວ່າເອົາໜ້າ 25 ບໍ່? ເອົາ ໄມ້ນີ້ຍັງບໍ່ໃຫ້ຄຳຕອບເທື່ອ, ໄມ້ນີ້ຍັງຈະຖາມເຈົ້າຂອງເຮືອນວ່າ ຖາມເລັ່ງດ່ວນ ເພາະວ່າມື້ນີ້ເຂົາເຈົ້າເອົາໄມ້ມາໄດ໋ ໃຫ້ຂ້ອຍໄດ໋ 10 ຄິວນະ. ຄັນວ່າຈະເອົານີ້ ຮີບບອກ ບໍ່ດຽວຕາມຄິວນີ້ມັນ ມື້ເອົານີ້ມັນບໍ່ມີຫຍັງ. ໂດຍ ໂດຍ ໂດຍ. ໄມ້ແບບເຂົາເຈົ້າຈະມາ 2 ຄິວມື້ນີ້ນະ, ໄມ້ຫຼ່ຽມນີ້ 10 ຄິວ 12 ຄິວ. ກໍຈະເອົານີ້ ເອົາໜ້າ 25 ແລ້ວເອົາມາພ້ອມກັນເລີຍ. ໂດຍ ໂດຍ ໂດຍ. ຄິວໜຶ່ງນີ້ 7 ລ້ານເນາະ ເທົ່າໃດ? ຄິວໜຶ່ງ 7 ລ້ານ. ຫຼຸດໃຫ້ກໍໄດ້ຕິ? ໄດ້ ບໍ່ເປັນຫຍັງ ບໍ່ມີບັນຫາ. ເອີ ເຮົາເອົານຳກັນເດ້ ທຸກຢ່າງເອົານຳກັນເດ້. ໂດຍ ໂດຍ ໂດຍ. ອັນນີ້ນີ້ ອັນນີ້ 2 ລ້ານເນາະ. ອັນນີ້ຂໍ້ 4 ຊະ ຫຼຸດໄມ້ເອົາ ຫຼຸດໄມ້ເອົາ. 3 ລ້ານ 8 ຫັ້ນແຫຼະ ໃຫ້ມັນພໍດີ ມັນກໍພໍດີ. ໂອເຄ ໂອເຄ 5 ລ້ານເລີຍແມ່ນນະ. ເພີ່ມຕື່ມ 50 ພັນເດ້ຊະ ຈ່າຍເດ້. ອັນນີ້ 2 ລ້ານ ອັນນີ້ 3 ລ້ານ 8. ອັນນ່າ ເປັນຢູ່ອັນນ່າ 5 ລ້ານ. ແມ່ນແຫຼະ ພໍດີ 5 ລ້ານພີ່ນ້ອງເອີຍເນາະ. ດຽວພໍ່ດອຍຈະຈ່າຍເງິນກ່ອນ. ໂອເຄເນາະພີ່ນ້ອງ, ກະດຽວນີ້ກະຄືເຮົາສັ່ງແຮ່ ຊາຍ ແລ້ວກະເສົາ, ເສົານີ້ມາຍັງບໍ່ຄົບເນາະພີ່ນ້ອງ, ກະຄືທາງເຈົ້າຂອງຮ້ານເພິ່ນມາສົ່ງເສົາໂຕນີ້ກະຍັງບໍ່ບອກຄູດອຍເທື່ອພີ່ນ້ອງເນາະ. ຄູດອຍມາຕອນເຊົ້ານີ້ຍັງບໍ່ເຫັນເທື່ອ, ກະຄືຄູດອຍໄປສັ່ງນຳເຈົ້າຂອງຮ້ານເພິ່ນ ແຕ່ວ່າເພິ່ນມາສົ່ງກະຍັງບໍ່ໄດ້ບອກຄູດອຍພີ່ນ້ອງເນາະ. ນີ້ກະໂຕນີ້ ສອງ ສີ່ ຫົກ ເຈັດ ເຈັດຕົ້ນເນາະພີ່ນ້ອງເນາະ. ທັງໝົດມັນມີຢູ່ 15 ຕົ້ນເນາະ 15 ເສົາ ຍັງມາບໍ່ຄົບເທື່ອເນາະ. ນີ້ກະຄືແຮ່ຊາຍນີ້ຄົບເປັນທີ່ຮຽບຮ້ອຍ. ໂອ້ໂທ້ ມີຄົນໂທມາ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ກະເສົາກະຍັງບໍ່ຄົບພີ່ນ້ອງເນາະ, ແຕ່ວ່າກະຄືແຮ່ຊາຍນີ້ຖືວ່າໄດ້ມາເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ດຽວໂຕນີ້ພີ່ນ້ອງເນາະ ກະຄືຄູດອຍໄປລົມນຳເຈົ້າຂອງລົດຟອດພີ່ນ້ອງ, ກະຄືດຽວລໍຖ້າເຮົາຈະໃຫ້ລົດຟອດ ກະຄືປັບດິນໂຕນີ້ເນາະ, ກະຄືປັບໜ້າດິນໂຕນີ້ ເອົາກະຕໍໄມ້ໂຕນີ້ອອກ ເພື່ອທີ່ວ່ານາຍຊ່າງເພິ່ນຈະເຮັດບ້ານ ແລ້ວກະໃນການສ້າງມັນກໍຈະງ່າຍເນາະ, ເພາະວ່າດຽວນີ້ກະຄືຕໍໄມ້ມັນຫຼາຍພີ່ນ້ອງເນາະ. ນີ້ກະຄືຕອນທີ່ວ່າເຮົາຍົກເສົາຍົກເອີຍນີ້ມັນຈະລຳບາກນີ້ເນາະ, ແລ້ວກະມັນຕຶບແດ່ນະ. ຄູດອຍກໍເລີຍຕັດສິນໃຈວ່າຈະໃຫ້ລົດຟອດມາປັບໜ້າດິນໂຕນີ້ເນາະ, ກະຄືເອົາຕໍໄມ້ເອົາຫຍ້າໂຕນີ້ອອກ ເພື່ອທີ່ວ່າມັນຈະສະບາຍ ແລ້ວກະມັນຈະບໍ່ຕຶບຫັ້ນນະເນາະ. ນີ້ກະເຮົາກໍເລີ່ມສັ່ງມາເທື່ອລະຢ່າງສອງຢ່າງ ພີ່ນ້ອງເອີຍເນາະ. ອີກບໍ່ດົນກໍຄິດວ່າໜ້າຈະແລ້ວ ກໍຄືນັບຕັ້ງແຕ່ມື້ອື່ນເນາະ ຄູດອຍຈະໃຫ້ນາຍຊ່າງເພິ່ນເລີ່ມມາແທກ ແລ້ວກໍມາຂຸດເສົາ ແລ້ວກໍມາຕັ້ງເສົາເນາະ. ນີ້ ກະຄ່ອຍໆເຮັດໄປເທື່ອລະໜ້ອຍເນາະ. ກະຈະປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ກະຄືພາພໍ່ແມ່ພີ່ນ້ອງກະຄືມາອັບເດດການສ້າງບ້ານເນາະ ກະຄືການກະກຽມຂັ້ນຕົ້ນເນາະ ກະຄືການກະກຽມກະຄືວັດສະດຸກໍ່ສ້າງເນາະ ກະຄືເປັນປະເພດແຮ່ ປະເພດຊາຍ ປະເພດເສົາ ຫຼືວ່າແມ່ນຫຍັງຕ່າງໆເນາະ. ແຕ່ວ່າເຄື່ອງກະຍັງມາບໍ່ຄົບພີ່ນ້ອງເນາະ. ຄູດອຍກະສັ່ງມາຫຼາຍຢ່າງຢູ່ ແຕ່ວ່າມັນຍັງມາສົ່ງບໍ່ຄົບເທື່ອ ກະໄດ້ສ່ຳໃດຄູດອຍກະຈະໄດ້ອັບເດດໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກະຄືການສ້າງບ້ານໃຫ້ກັບນ້ອງບົວກັບນ້ອງບີເນາະ ກະຄືຊາຍສະເພາະແຮ່ລະແມ່ນ 1,200,000 ເນາະ ແລ້ວກະສະເພາະຊາຍໂຕນີ້ 3,800,000 ເນາະ ກະຄືເປັນ 4 ລ້ານ ແຕ່ວ່າຄູດອຍຂໍເພິ່ນຫຼຸດໃຫ້ 200,000 ກີບເນາະ ກະຄືເປັນຢູ່ 3,800,000 ແລ້ວກະເພິ່ນຂໍເງິນ ກະຄືຊື້ເອັມຮ້ອຍໃຫ້ຄົນງານຂອງເພິ່ນ 50,000 ເນາະ ເປັນຢູ່ 3,800,000 ກັບ 50,000 ເນາະ ລວມທັງແຮ່ກັບຊາຍນີ້ກະຄືຖືກຢູ່ 5,050,000 ກີບເນາະ. ຖ້າຕົກເປັນເງິນໄທນີ້ກະຄືປະມານເກືອບ 9,000 ພີ່ນ້ອງ ເກືອບຮອດໝື່ນເນາະ ສະເພາະແຮ່ກັບຊາຍເນາະ. ສ່ວນເສົາໂຕນີ້ຍັງບໍ່ໄດ້ໄລ່ລາຄາ ຄູດອຍຍັງບໍ່ຮູ້ວ່າມັນມີເສົາ 3 ແມັດ ເສົາ 3 ແມັດເຄິ່ງ ແລ້ວກະເສົາ 4 ແມັດ ແລ້ວກະເສົາ 4 ແມັດເຄິ່ງ ຫຼືວ່າ 4 ແມັດ 50 ເນາະ. ສ່ວນເສົາໂຕນີ້ຄູດອຍຍັງບໍ່ໄດ້ໄລ່ລາຄາເທື່ອວ່າມັນຖືກຢູ່ເທົ່າໃດເນາະ. ດຽວຖ້າເຈົ້າຂອງຮ້ານເພິ່ນເອົາມາໝົດ ແລ້ວກະຄູດອຍຄ່ອຍໄປຈ່າຍຢູ່ຮ້ານບາດດຽວເລີຍ ແລ້ວກະຄ່ອຍເອົາບິນມາໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ສຳລັບຄລິບນີ້ກະຈະປະມານນີ້ເນາະ. ກະສຸດທ້າຍນີ້ກະຂໍອວຍໄຊໃຫ້ພອນເນາະ ກະຄືຜູ້ໃຫຍ່ໃຈບຸນເນາະ ກະຄືພີ່ທົນທີ່ວ່າຢູ່ທາງສະຫະລັດອາເມລິກາເນາະ. ກະຂໍໃຫ້ພີ່ເພິ່ນກັບຄອບຄົວເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບນມືກະຂໍໃຫ້ໄດ້ເງິນລ້ານເນາະ. ສາທຸພີ່ນ້ອງເອີຍເນາະ. ໂອເຄເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.